ພໍ່ຄ້າຈັດໃຫ້ແລ້ວພີ່ນ້ອງ. ນີ້ປີ້ງແບ້ຫອມໆ. ປີ້ງແບ້ຂອງປະເທດລາວເນາະ, ອາຫານທີ່ຍອດຮິດທີ່ໃນປະເທດລາວເຂົາເຈົ້າກິນກັນເນາະ. ເວລາເຂົ້າຮ້ານເຂົາຈະມັກຖາມວ່າປີ້ງແບ້ຊີ້ນະ ຫຼືວ່າເລືອດແປງແບ້ ສຸດອະລັງການເນາະ. ອັນນີ້ຄືທີເດັດເດີ ເລືອດແປງແບ້ພີ່ນ້ອງ. ຜູ້ໃດເຄີຍກິນແດ່ ແລ້ວກະມີແຈ່ວເພຍ ມີຜັກກັບເປັນກະຕ່າເລີຍ ເພິ່ນເອົາໃຫ້ເນາະພີ່ນ້ອງ. ນີ້ຄຳແລກພີ່ນ້ອງ ນົວຄັກເລີຍພີ່ນ້ອງ. ໃຫ້ເຈົ້າເວົ້າພາສາເຈົ້າໃຫ້ຟັງແດ່ຈັກຄຳໜຶ່ງ. ເວົ້າແລ້ວແປພ້ອມເດີ. ເຈົ້າ ຢູ່ບ້ານຫ້ວຍແກ້ວ ເຈົ້າໂດນລັກສາວນີ້. ເຮົາຊື່ມູນເດີ ເຮົາຢູ່ບ້ານຫ້ວຍແກ້ວ ຢ່າລືມມາຫຼິ້ນຢູ່ບ້ານຫ້ວຍແກ້ວນຳກັນເດີ. ໂອ້ຍ ໄປແທ້ ໄປແທ້. ອັນເຂົາເຈົ້າມັກເວົ້າກັນຫຼາຍ ເຂົາເວົ້າກູລູກອມນີ້ມັນແປວ່າຫຍັງ? ຂ້ອຍຮັກເຈົ້າ. ອໍ ຊີ້ຫວາ? ເຮົາໃຊ້ຄຳນີ້ ເຮົາໃຊ້ໄດ້ກັບໃຜໄດ້ແດ່ຊີ້ນະ? ເຮົາກໍໃຊ້ສຳລັບຄົນທີ່ເຮົາແບບຮັກແຮງ ອີ່ຫຍັງກໍໄດ້ເລີຍ ເປັນແຟນເຮົາກໍໄດ້. ອໍ ຊີ້ເນາະ. ຊັ້ນກໍໃຊ້ກັບເຈົ້າເດີ. ອຸ້ຍ ເຈົ້າຊິມາເຂີນຕົວະ. ລະເອກຮູ້ສຶກພູມໃຈຫຼາຍເນາະ ທີ່ຕົວເອງມາຮອດເມືອງນີ້ເນາະທຸກຄົນເນາະ. ຊຶ່ງລະເອກເດີນທາງຄົນດຽວເນາະ ລຸຍດຽວທ່ຽວລາວເນາະ. ຄຸ້ມຄ່າກັບການເດີນທາງຈາກເຊໂປນມານີ້ແຫຼະເນາະ. ບັນຍາກາດເມືອງນີ້ຄືສຸດຍອດເລີຍພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ມື້ນີ້ມາພໍ້ກັບບ່າວລາເອັກຄືເກົ່າເດີພີ່ນ້ອງເດີ. ຮ້ານປີ້ງແບ້ຫຍັງເກາະ? ມື້ນີ້ບ່າວລາເອັກ ຫ້ວຍແກ້ວເນາະ ໄດ້ມີໂອກາດມາທ່ຽວທີ່ເມືອງຄຳເກີດ ແຂວງບໍລິຄຳໄຊພີ່ນ້ອງ. ມື້ນີ້ບ່າວລາເອັກຈະພາພີ່ນ້ອງມາຊິມອາຫານປະຈຳຖິ່ນຂອງປະເທດລາວເນາະ ຢູ່ທີ່ເມືອງຄຳເກີດ ແຂວງບໍລິຄຳໄຊພີ່ນ້ອງ. ນັ້ນກໍຄືເຮົາຈະມາຊິມອາຫານປີ້ງແບ້ ຫຼືວ່າປີ້ງແພະເນາະ ແລ້ວກະເລືອດແປ້ງພີ່ນ້ອງ. ຮ້ານນີ້ລູກຄ້າເຂົ້າມາກິນປີ້ງແບ້ຫຼາຍເດີພີ່ນ້ອງ. ບາງຄົນກະຊື້ມາກິນຢູ່ເຮືອນເຈົ້າຂອງເນາະ, ບາງຄົນກະຊື້ກິນຢູ່ຮ້ານເລີຍ. ມາເດີພີ່ນ້ອງ, ນີ້ເປັນອາຫານເດັດຂອງປະເທດລາວເນາະ, ປີ້ງແບ້ກັບເລືອດແປງແບ້ເນາະ. ມາແລ້ວເນາະ, ພໍ່ຄ້າຈັດໃຫ້ແລ້ວພີ່ນ້ອງ. ນີ້ປີ້ງແບ້ຫອມໆ ແລ້ວກະມີໄສ້ກອກແບ້ເນາະພີ່ນ້ອງເນາະ. ເພິ່ນເຮັດເປັນໄສ້ກອກ ຫຼືວ່າໄສ້ອົ່ວເນາະ ປະມານນີ້. ເບິ່ງເນາະ ຊີ້ນມັນຈະນຸ້ມໆ ຫອມໆ ພີ່ນ້ອງ. ອັນນີ້ຄືທີເດັດເດີ ເລືອດແປງແບ້ພີ່ນ້ອງ. ຜູ້ໃດເຄີຍກິນແດ່ ແລ້ວກະມີແຈ່ວເພຍ ມີຜັກກັບເປັນກະຕ່າເລີຍ ເພິ່ນເອົາໃຫ້ເນາະພີ່ນ້ອງ. ມື້ນີ້ລາເອັກຫາກໍເລາະມາແຕ່ຖ່າຍຄລິບແຖວເຂດຊົນນະບົດຂອງເມືອງຄຳເກີດ ແຂວງບໍລິຄຳໄຊເນາະ ແລ້ວກະຍັງບໍ່ທັນໄດ້ກິນເຂົ້າແລງເລີຍພີ່ນ້ອງເນາະ. ມື້ນີ້ລາເອັກນັ່ງກິນຄົນດຽວ ໃຜກະໄດ້ຕອນນີ້ເນາະ ມາກິນເປັນໝູ່ແດ່ເດີພີ່ນ້ອງ. ຢູ່ທີ່ຮ້ານຫ້ວຍແກ້ວ ຕິດກັບຖະໜົນຫົນທາງເລີຍ. ຖ້າຜູ້ໃດທີ່ມາທ່ຽວເມືອງຄຳເກີດ ຕ້ອງແວ່ໃຫ້ໄດ້ເດີ, ຕ້ອງຊິມໃຫ້ໄດ້ອາຫານປະຈຳຖິ່ນຂອງເມືອງຄຳເກີດ ຂອງປະເທດລາວເນາະ. ແຊບໆ ພີ່ນ້ອງ ມາໆໆ ເຮົາມາຊິມນຳກັນເດີ. ດຽວຈະຊິມນີ້ເນາະ ຕອນກ່ອນ ແຈ່ວເພຍຂົມໆ. ມາພີ່ນ້ອງ ເຮົາມາຊິມຄຳແລກນຳກັນ. ພີ່ນ້ອງ ເນື້ອນຸ້ມ ເນື້ອຫວານ ຫອມມັນພີ່ນ້ອງ. ນີ້ລາເອັກຄີບຜັກກັບບັກຫຼາຍໆເລີຍພີ່ນ້ອງເນາະ. ຫຼືວ່າລາເອັກຫິວເຂົ້າໄປບໍ່ມື້ນີ້ເນາະ? ຄີບຜັກຄຳໃຫຍ່ໆເລີຍພີ່ນ້ອງ. ເລາະມາເມື່ອຍໆເນາະ, ເລາະຕັ້ງແຕ່ 11 ໂມງເນາະ, ຕອນນີ້ກະ 7 ໂມງ 8 ໂມງແລງແລ້ວພີ່ນ້ອງເອີຍ. ມາພີ່ນ້ອງ ບາດນີ້ບ່າວລາເອັກຈະພາມາຊິມໂຕທີ່ເດັດທີ່ສຸດເນາະ, ນັ້ນກໍຄືເລືອດແປງແພະພີ່ນ້ອງ. ຜູ້ໃດແດ່ເຄີຍກິນຄອມເມັນມາເດີ. ນີ້ຄຳແລກພີ່ນ້ອງ. ນົວຄັກເລີຍພີ່ນ້ອງເອີຍ. ໂອ້ໂຫ ລາເອັກບໍ່ຄິດວ່າເລືອດແປງແບ້ຈະແຊບປານນີ້ເນາະ. ມື້ນີ້ຈັດໄປເລີຍ ລາເອັກຍົກໂປ້ແຖມກ້ອຍໃຫ້ເລີຍເນາະ. ປີ້ງແບ້ຂອງປະເທດລາວເນາະ, ອາຫານທີ່ຍອດຮິດທີ່ໃນປະເທດລາວເຂົາເຈົ້າກິນກັນເນາະ. ເວລາເຂົ້າຮ້ານເຂົາຈະມັກຖາມວ່າປີ້ງແບ້ຊີ້ນະ ຫຼືວ່າເລືອດແປງແບ້ ສຸດອະລັງການເນາະ. ມາບັດນີ້ເວລາ 8 ໂມງ 9 ໂມງເນາະ ກໍຈະມີລູກຄ້າເຂົ້າມາຊື້ປີ້ງແບ້ຫຼາຍເນາະພີ່ນ້ອງ. ຕອນນີ້ລາເອັກກໍໄດ້ເຫັນສາວມົ້ງເນາະ, ລາເອັກກໍຈະພາພີ່ນ້ອງເຂົ້າໄປທັກທາຍສາວມົ້ງເດີ. ສາວມົ້ງນີ້ສ່ວນຫຼາຍຈະເປັນຄົນງາມ ຜິວຂາວ ໜ້າຮັກ ແລະກະໃຈດີເດີພີ່ນ້ອງ. ເຈົ້າເປັນຄົນບ້ານໃດ? ບ້ານຫ້ວຍແກ້ວນີ້ແຫຼະ. ບ້ານຫ້ວຍແກ້ວເນາະ. ໂດຍ ບ້ານນີ້ເລີຍ. ອໍ ບ້ານຫ້ວຍແກ້ວ ເມືອງຄຳເກີດນີ້ເນາະ ແຂວງບໍລິຄຳໄຊ. ບາດນີ້ລະພີ່ນ້ອງ ລາເອັກຊິໄດ້ມາແຂວງບໍລິຄຳໄຊເລື້ອຍໆເນາະ ບາດນີ້. ມາຫຼິ້ນນຳກັນຢູ່ບ້ານນີ້ເດີ ມ່ວນ. ມ່ວນເນາະ. ໂດຍ ໂອ້ ອາກາດເຢັນອີກ ອາດຈະອົບເອົາ. ບໍ່? ເຈົ້າເປັນຄົນເຜົ່າມົ້ງບໍ່? ແມ່ນ ແມ່ນ ແມ່ນ. ໂອ້ ຜູ້ສາວມົ້ງພີ່ນ້ອງ. ເຈົ້າຊື່ຫຍັງເກາະ? ຊື່ມູນ. ຊື່ມຸງ. ໂດຍ. ອໍ ນ້ອງມຸງເນາະ. ມູນ ມູນ ແບບຂໍ້ມູນຫັ້ນນະ ມູນ. ມູນ. ເອີ ມູນ. ໂດຍ. ອໍ ຢາກເຊັກຂໍ້ມູນຈັ່ງຊີ້ນະ ຢາກເຊັກຂໍ້ມູນໄດ້ບໍ່? ໄດ້. ຖາມໄດ້ເລີຍ ອາດຈະເຊັກຍາກນິດໜຶ່ງ. ອາດຈະເຊັກຍາກນິດໜຶ່ງເນາະ ເພາະວ່າມີຜູ້ບ່າວແລ້ວ. ແມ່ນ ບໍ່ແນ່ເນາະ ບໍ່ແນ່ນະ. ໂອ້ຍ ງາມແທ້. ວ່າແຕ່ເຈົ້າຮຽນຢູ່ຫ້ອງໃດ? ຈົບແລ້ວ. ຈົບແລ້ວ. ແມ່ນ. ອໍ ຕອນນີ້ໄປຮຽນຕໍ່ຫຍັງ? ຮຽນຕໍ່ສະຖາບັນທະນາຄານຢູ່ວຽງ. ອໍ. ອັນນີ້ເສັງແລ້ວ ແລ້ວລົງມາຢາກ. ອໍ ໂດຍ ໂດຍ. ໂອ້ ຜູ້ງາມຂະໜາດເລີຍເນາະ ຜູ້ສາວມົ້ງນີ້ງາມເບິດທຸກຄົນໃດ໋. ກໍແມ່ນ. ອີ່ຫຼີ ບໍ່ເຊື່ອລອງໄປຖາມເບິ່ງຫຼາຍໆຄົນເນາະ. ນີ້ເນາະພີ່ນ້ອງ ຜູ້ສາວມົ້ງເນາະ ຜູ້ງາມຂະໜາດເລີຍ ຜິວຂາວນະ ໜ້າໃສພີ່ນ້ອງ. ວ້າ ໂຕ ກໍບໍ່ປານນັ້ນ. ງາມແບບທຳມະຊາດເລີຍເນາະ ຜູ້ສາວມົ້ງນີ້. ກະ ເນາະ ທຳມະດາ. ງາມເບິດທຸກຄົນເລີຍຂະໜາດນີ້ນະ. ລາວຍັງບໍ່ທັນແຕ່ງໂຕໄປຮ້ານໄປທ່ຽວຊີ້ນະນີ້ ແຕ່ງໂຕຢູ່ບ້ານຊື່ເດ້ນີ້ເນາະ. ແມ່ນ ແຕ່ງໂຕຢູ່ບ້ານ. ໂອ້ ເນັ້ນຄວາມຊິວ ເນັ້ນຄວາມຊິວ ແຕ່ວ່າໂຄດງາມເລີຍເນາະ. ຂອບໃຈພີ່ນ້ອງ. ມາ ມາ ມາບໍ່ ມາກິນປີ້ງແບ້ນຳກັນ. ຊິຊື້ໄປກິນຢູ່ເຮືອນ. ອໍ ຊິໄປກິນຢູ່ເຮືອນ. ແມ່ນ ມີໝູ່ຖ້າຢູ່ເຮືອນ. ບໍ່ ຜູ້ໃຫຍ່. ຜູ້ໃຫຍ່ບໍ່? ແມ່ນ ພໍ່ເຖົ້າແມ່ເຖົ້າເພິ່ນຖ້າ. ໂອເຄ ໃຫ້ເຈົ້າເວົ້າພາສາເຈົ້າໃຫ້ຟັງແດ່ຈັກຄຳໜຶ່ງ. ຍໍຈໍ. ເວົ້າແລ້ວແປພ້ອມເດີ. ອຸ້ຍ ດຽວເຮົາເວົ້າໃໝ່ຊັ້ນນະ. ໂອເຄ ເອົາ ໜຶ່ງ ສອງ ສາມ. ຍໍຈໍ ກູເປັນຜູ້ມູນເດີ ກູຍໍລູກບ້ານຫ້ວຍແກ້ວ ຍໍໂດຫຼັກ 20 ນີ້ອໍ. ເຮົາຊື່ມູນເດີ ເຮົາຢູ່ບ້ານຫ້ວຍແກ້ວ ຢ່າລືມມາຫຼິ້ນຢູ່ບ້ານຫ້ວຍແກ້ວນຳກັນເດີ. ໂອ້ຍ ໄປແທ້ ໄປແທ້. ດຽວຂ້ອຍຖາມເຈົ້າແດ່ ພາສາເຈົ້າທີ່ອັນເຂົາເຈົ້າມັກເວົ້າກັນຫຼາຍ ເຂົາເວົ້າກູລູກອນນີ້ ມັນແປວ່າຫຍັງ? ຂ້ອຍຮັກເຈົ້າ. ອໍ ຊີ້ຫວາ? ແມ່ນໆ. ເພາະວ່າຈະມີຄົນໄທຊຸມເຈົ້າມາເຮັດວຽກແຖວສະຫວັນຊີ້ນະ ເຂົາຈະມັກເວົ້າຄຳນີ້ໃສ່ກັນຫັ້ນນະ. ຂ້ອຍເລີຍຖາມວ່າ ຊຸມເຈົ້າເວົ້າຫຍັງກັນ ເຂົາບໍ່ບອກຊີ້ນະ. ເອົາ ນີ້ເຂົາເຈົ້າຊິສະຫວີດຫວານກັນເນາະ ເຂົາຈະຊິໄປຢາກບອກແຫຼະ. ໂອ້ ສະແດງເຮົາໃຊ້ຄຳນີ້ ເຮົາໃຊ້ໄດ້ກັບໃຜໄດ້ແດ່ຊີ້ນະ? ເຮົາກໍໃຊ້ສຳລັບຄົນທີ່ເຮົາແບບຮັກແພງ ອີ່ຫຍັງກໍໄດ້ເລີຍ ເປັນແຟນເຮົາກໍໄດ້. ອໍ ຊີ້ເນາະ ຊັ້ນຂ້ອຍໃຊ້ກັບເຈົ້າເດີ. ອຸ້ຍ ເຈົ້າຊິມາເຂີນຕົວະ. ໂອເຄ ໂອເຄ ຂອບໃຈ. ໂດຍ. ບາຍບາຍ. ໂອ້ ນີ້ພີ່ນ້ອງ ໂອ້ ເບິ່ງ ຄັກໆໆ ສຸດຍອດເລີຍ. ມາເດີ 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 ໃຜຢາກພີ່ນ້ອງ. ອັນນີ້ຄືບັນຍາກາດກາງຄືນເນາະ ທີ່ເມືອງຄຳເກີດພີ່ນ້ອງ. ໂອ້ ເມືອງຄຳເກີດນີ້ເປັນເມືອງທີ່ຢູ່ກາງພູເຂົາເດີພີ່ນ້ອງ. ເປັນເມືອງທີ່ບໍ່ໜ້າຈະເລີນເນາະ ແຕ່ວ່າຈະເລີນຫຼາຍເນາະ ເມືອງນີ້ນະພີ່ນ້ອງ. ເປັນເມືອງທີ່ວ່າບໍ່ໄດ້ຕິດກັບຝັ່ງໄທເນາະ ຢູ່ໄກຢູ່ ຍັງຫ່າງກັນຢູ່ເນາະ ກັບຝັ່ງໄທ ແລ້ວກະຫວຽດນາມກໍຍັງຢູ່ຫ່າງຢູ່ພີ່ນ້ອງ. ແຕ່ວ່າຈະເລີນຫຼາຍເນາະພີ່ນ້ອງ. ໂອ້ຍ ເນາະ ໂອ້ ຫົນທາງສີ່ເລນພຸ້ນນະພີ່ນ້ອງ. ຕົວເມືອງຄຳເກີດນີ້ເນາະ ຢາກສ່ຳກັນກັບແຂວງສະຫວັນນະເຂດນະ ຄວາມກວ້າງ ແລ້ວກະຄວາມຈະເລີນຂອງຕະຫຼາດນະພີ່ນ້ອງ. ຂອງກິນຂອງຢາກຫຼາຍຂະໜາດເລີຍເນາະ. ນີ້ ຈະເບິ່ງເອົາພີ່ນ້ອງ. ປາໂທ້ ເປັນເມືອງທີ່ຈະເລີນຄັກຂະໜາດເນາະ. ໂອ້ ທາງນີ້ຍັງເປັນຕະຫຼາດໝ່ອງກິນເຂົ້າອີກເນາະ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີບັນຍາກາດຍາມເຊົ້າ. ຕອນນີ້ລາເອັກກໍມາຮອດທີ່ຫຼັກ 20 ແລ້ວເນາະ ເມືອງຄຳເກີດ ແຂວງບໍລິຄຳໄຊພີ່ນ້ອງ. ລາເອັກເດີນທາງຕັ້ງແຕ່ວັນທີ 25 ເນາະ. ລາເອັກເດີນທາງແລ້ວກໍໄປຮອດກອງລໍ ແລ້ວກໍຕໍ່ຈາກກອງລໍກໍມາຮອດຫຼັກ 20 ທຸກຄົນ ມາຮອດແລ້ວເດີ. ນີ້ຫຼັກ 20 ເນາະ. ດຽວລາເອັກຈະພາທຸກຄົນຂຶ້ນມາເບິ່ງເນາະ. ນີ້ພີ່ນ້ອງ ມາຮອດແລ້ວເນາະ. ໂອ້ ນີ້ຄືບັນຍາກາດໃຈກາງເມືອງຄຳເກີດເດີພີ່ນ້ອງເນາະ. ບັນຍາກາດມື້ນີ້ຝົນຕົກເນາະ. ລາເອັກກໍໄດ້ພັກທີ່ໂຮງແຮມ ຫຼືວ່າເຮືອນພັກຣີສອດຜາສຸກເນາະ ຕິດກັບຜາຜີຮ້ອງທີ່ເຂົາເຈົ້າວ່າກັນນະພີ່ນ້ອງ. ມື້ນີ້ບັນຍາກາດຝົນຕົກເນາະ. ເບິ່ງໝອກກຳລັງຕົກງາມໆເລີຍພີ່ນ້ອງ. ແລະຕອນນີ້ລາເອັກກະຊິພາທຸກຄົນມາເບິ່ງບັນຍາກາດ ເຂດຕົວເມືອງເນາະ ຫຼືວ່ານອກຕົວເມືອງຈະເປັນຈັ່ງໃດແດ່ພີ່ນ້ອງ. ນີ້ຄືບັນຍາກາດຕົວເມືອງເນາະ ເມືອງນີ້ເປັນເມືອງທີ່ຈະເລີນຄັກຂະໜາດເລີຍພີ່ນ້ອງເນາະ. ຖ້າຊິເວົ້າກັນແລ້ວກະຢາກສ່ຳກັບແຂວງສະຫວັນນະເຂດເລີຍເນາະ. ຖະໜົນຫົນທາງນີ້ ໂອ້ ແຍກໄປແຍກມາ ເຮືອນຊານລານແປນຂອງເຂົາເຈົ້ານີ້ ມີແຕ່ເຮືອນຫຼັງໃຫຍ່ໝົດເລີຍພີ່ນ້ອງ. ປາດ ລາເອັກຈົນຕົກໃຈ ມັນຄືຈະເລີນຄັກແທ້ພີ່ນ້ອງ ທັງໆທີ່ເປັນຕົວເມືອງເນາະ ຢູ່ກາງພູເຂົາ ຫ່າງໄກຈາກຊາຍແດນໄທເນາະ ຫຼືວ່າຫ່າງໄກຈາກຊາຍແດນຫວຽດນະ ມັນຕັ້ງຢູ່ເທິງພູເຂົານະພີ່ນ້ອງ. ແຕ່ວ່າເມືອງນີ້ແບບຈະເລີນຄັກນະ ເບິ່ງເນາະ ເຮືອນຊານຂອງເຂົາເຈົ້າ ໂອ້ ສຸດຍອດເລີຍພີ່ນ້ອງ. ບັນຍາກາດເມືອງນີ້ ປາດໂທ້ ເມືອງເອກຂອງເຂົາຍັງສູ້ເມືອງຄຳເກີດບໍ່ໄດ້ເນາະທຸກຄົນ. ປາດ ສຸດຍອດນີ້ເນາະ ຫຼັກ 20 ມາຮອດແລ້ວທຸກຄົນ ສຸດຍອດ ສຸດອະລັງການເລີຍ ເດີນທາງໃນມື້ນີ້. ນີ້ພີ່ນ້ອງ ບັນຍາກາດຍາມເຊົ້າເນາະ ຝົນຕົກມື້ຄືນນີ້ ຝົນຫາກໍຢຸດພີ່ນ້ອງ. ວ້າ ບັນຍາກາດດີຄັກຂະໜາດເລີຍເນາະ. ລາເອັກຮູ້ສຶກພູມໃຈຫຼາຍເນາະ ທີ່ຕົວເອງມາຮອດເມືອງນີ້ເນາະທຸກຄົນເນາະ. ຊຶ່ງລາເອັກເດີນທາງຄົນດຽວເນາະ ລຸຍດຽວທ່ຽວລາວເນາະ ຄຸ້ມຄ່າກັບການເດີນທາງຈາກເຊໂປນມານີ້ແຫຼະເນາະ. ກໍຊຶ່ງວ່າລາເອັກເດີນທາງມາ 3-4 ມື້ແລ້ວເນາະ ເດີນທາງຕັ້ງແຕ່ວັນທີ 25 ເນາະພີ່ນ້ອງ. ບັນຍາກາດເມືອງນີ້ຄືສຸດຍອດເລີຍພີ່ນ້ອງເນາະ. ສຳລັບຜູ້ໃດທີ່ຢາກເຫັນບັນຍາກາດດີໆເນາະ ໃຫ້ແນະນຳເນາະ ມາເມືອງຄຳເກີດເນາະ ແລ້ວກະຂອງກິນຂອງຢາກຫຼາຍເນາະ ທີ່ຕະຫຼາດເຂົາເຈົ້າຂາຍເນາະພີ່ນ້ອງ. ນີ້ເນາະ ບັນຍາກາດເນາະ ລາເອັກພູມໃຈຂະໜາດເລີຍເນາະ ທີ່ໄດ້ມາຮອດເນາະ ເພາະວ່າລາເອັກຢາກເດີນທາງໃນຊີວິດ ກໍຄືຢາກເຫັນຫຼາຍໆເມືອງເນາະ ຢູ່ໃນປະເທດລາວເຮົາພີ່ນ້ອງ. ຢາກເຫັນເມືອງນັ້ນ ຢາກເຫັນເມືອງນີ້ເນາະ ແລ້ວກະຢາກຮູ້ວ່າເມືອງນີ້ເຂົາໃຊ້ຊີວິດຈັ່ງໃດ ເຂົາຫາຢູ່ຫາກິນຈັ່ງໃດເນາະພີ່ນ້ອງ. ແຕ່ລະເມືອງນີ້ຈະບໍ່ຄືກັນເນາະພີ່ນ້ອງ. ເອົາ ທຸກຄົນ ຫຼັງຈາກເຮົາໄດ້ຊົມບັນຍາກາດສວນສາທາລະນະເນາະ ທີ່ຫໍຫຼັກ 20 ເນາະ ເປັນຫໍຫຼັກເມືອງຄຳເກີດເນາະທຸກຄົນ. ຕອນນີ້ເຮົາກໍຈະໄດ້ເດີນທາງກັນຕໍ່ທຸກຄົນ. ຝາກໄປຕິດຕາມຮັບຊົມນຳກັນເນາະ ລາເອັກຈະເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງນຳກັນເນາະພີ່ນ້ອງ ຕາມຖະໜົນຫົນທາງເນາະ. ມື້ນີ້ລາເອັກຊິຍິງຕົງໄປຍົມມະລາດເນາະ ແລ້ວກໍໄປທ່າແຂກເລີຍທຸກຄົນ. ໂອເຄ let's go ໄປຕິດຕາມນຳກັນເດີ. ຕອນນີ້ບ່າວລາເອັກຈະພາທຸກຄົນມາຊົມວິວບັນຍາກາດເນາະ ໃນຕົວເມືອງຄຳເກີດ. ມາ ມາ ມາພີ່ນ້ອງ. ໂອ້ໂຫ ພີ່ນ້ອງ ເຫັນບໍ່? ເປັນເມືອງທີ່ຈະເລີນຄັກຂະໜາດເລີຍ ຍັງວ່າ ໂຕ ເບິ່ງວິວທາງໜ້ານະ. ອັນນີ້ນະ ບໍ່ແມ່ນໃຈກາງນີ້ເນາະ ນີ້ນະຈະເປັນເສັ້ນທີ່ວ່ານອກຕົວເມືອງເນາະ. ຝົນຕົກເນາະ ຍາມມື້ເຊົ້າກໍເລີຍມີໝອກນະພີ່ນ້ອງ. ໂຕ ນີ້ ໂອ້ໂຕ ເຫັນບໍ່? ໝອກຕົກຕອນເຊົ້ານະ. ປາດໂທ້ ພີ່ນ້ອງ ດີຄັກຂະໜາດເລີຍ. ແຖວນີ້ນະພີ່ນ້ອງ ແຖວນີ້ນະເປັນຊົນເຜົ່າມົ້ງຫຼາຍຄັກຂະໜາດເລີຍເດ້ພີ່ນ້ອງເນາະ. ລາເອັກຂີ່ລົດຈັກໄປສ່ວນໃດກະແມ່ນໝົດເລີຍ ແມ່ນໝູ່ບ້ານຂອງເຂົາເຈົ້າໝົດເລີຍເນາະ. ໜ້າຈະແມ່ນຄົນມົ້ງຫຼາຍກວ່າຄົນລາວບໍ່ຈັກຢູ່ນີ້ເນາະ ຫຼືວ່າສະປົນກັນກໍບໍ່ຮູ້ເນາະ. ແຕ່ວ່າລາເອັກໄປພໍ້ແຕ່ຊາວມົ້ງ ໄປພໍ້ແຕ່ເຮືອນມົ້ງເນາະ ແຕ່ລະໝ່ອງນະ. ປາດ ພີ່ນ້ອງເອີຍ ວິວພູເຂົາເນາະ ເຫັນບໍ່ນະ? ຄັກຂະໜາດເລີຍເນາະ. ໂອ້ ສຸດຍອດເລີຍວິວພູເຂົານີ້ ນີ້ ໂຕ ອາຍໝອກກຳລັງຂຶ້ນເນາະ. ນີ້ເນາະ ເຫັນບໍ່ ວິວພູເຂົາທາງພຸ້ນນະ ສຸດຍອດເລີຍ. ຝົນຕົກເນາະ ກໍເລີຍວ່າມີໝອກກຳລັງຂຶ້ນເນາະ. ວ້າ ພີ່ນ້ອງ ງາມອີ່ຫຼີເນາະ. ໂອ້ ສຸດຍອດເລີຍບັນຍາກາດເມືອງນີ້. ເປັນເມືອງທີ່ໜ້າທ່ຽວຫຼາຍເດ້ພີ່ນ້ອງເອີຍ. ດຽວລາເອັກຈະຈອດຖ່າຍຮູບຈັກຄາວໜຶ່ງກ່ອນເນາະພີ່ນ້ອງ. ອາກາດມັນດີແຮງນະ. ໂອ້ ເບິ່ງໄປເບິ່ງມາແລ້ວເມືອງນີ້ຢາກສ່ຳກັບທ່າແຂກຄືກັນນະ. ອັນນີ້ເປັນສີ່ແຍກເນາະ. ສີ່ແຍກ ສຸດຍອດບັນຍາກາດເລີຍ. ພີ່ນ້ອງ ປາດເນາະ ພໍຝົນເຊົາຕົກແລ້ວເນາະ ໝອກກໍກຳລັງຂຶ້ນເລີຍພີ່ນ້ອງ ເຫັນບໍ່? ໂອ້ ງາມຄັກຂະໜາດເລີຍທຸກຄົນເອີຍ. ຕອນນີ້ໝອກກຳລັງຂຶ້ນ ເຮົາກໍຊິໄດ້ເຫັນພູເຂົາເນາະ ຜາຜີຮ້ອງງາມໆເລີຍ. ສຸດຍອດອະລັງການເລີຍພີ່ນ້ອງ ບັນຍາກາດເມືອງນີ້. ບາດນີ້ແຫຼະ ລາເອັກກໍຊິໄດ້ເດີນທາງ ແລ້ວກໍມາທ່ຽວເມືອງຫຼັກ 20 ເລື້ອຍໆເນາະ ເພາະວ່າມັກບັນຍາກາດແບບນີ້ແຮງພີ່ນ້ອງ. ປາດ ສຸດຍອດເລີຍພີ່ນ້ອງເອີຍ. ປາດໂທ້ ສູດອາກາດແບບນີ້ນະ ແບບໂລ່ງໃຈຄັກຂະໜາດເລີຍເນາະ. ນີ້ ໝ່ອງນີ້ເປັນສວນສາທາລະນະເນາະ ຫຼັກ 20 ທີ່ເຂົາເຈົ້າມາຫຼິ້ນກັນນະພີ່ນ້ອງ ຫຼືວ່າມາຖ່າຍຮູບເນາະ. ໂອ້ ໂຕ ເຫັນບໍ່? ສຸດຍອດເລີຍ. ພີ່ນ້ອງ ງາມແຮງ ງາມແຮງ.